ຕອນນີ້ຈະມາສາທິດວິທີການເພີ່ມຂໍ້ມູນ ແລະ ອັບເດດຂໍ້ມູນໃນແອັບຄຳສອນພຸດທະເຈົ້າເນາະ. ທຳອິດກໍຄືເຂົ້າມາປຸ່ມລັອກອິນເນາະ ແລ້ວໃສ່ຢູເຊີ ແລ້ວກໍພາສເວີດ ແລ້ວກໍກົດເຊບໄປເນາະ. ຫຼັງຈາກນັ້ນຈະເຂົ້າມາຢູ່ໃນໜ້າເພີ່ມພະສູດ. ວິທີເພີ່ມພະສູດແມ່ນກົດປຸ່ມເລກບວກນີ້ເນາະ. ຈາກນັ້ນກໍໃສ່ຊື່ພະສູດເຂົ້າໄປ. ສ່ວນຮູບນີ້ເຮົາບໍ່ຈຳເປັນຕ້ອງໃສ່ກໍໄດ້ເນາະ ເພາະບໍ່ໄດ້ເອົາໄປສະແດງຢູ່ໜ້າເວັບ ຫຼື ຢູ່ໜ້າແອັບເນາະ. ແລ້ວກໍໃສ່ພະສູດເຂົ້າໄປ. ໂຕນີ້ຄືໝວດທຳເນາະ. ໃຫ້ເລືອກໝວດທຳຕາມນີ້ເລີຍ ຫຼືຈະເສີດຢູ່ໃນນີ້ກໍໄດ້ເນາະ. ຫຼັງຈາກເລືອກໝວດທຳແລ້ວເນາະ ສ່ວນສຽງນີ້ແມ່ນ ຖ້າບໍ່ໄດ້ມີສຽງເທື່ອກໍບໍ່ຕ້ອງເພີ່ມໃສ່ກໍໄດ້ເນາະ. ແຕ່ຖ້າຕ້ອງການຈະເພີ່ມສຽງແມ່ນຕ້ອງໄດ້ອັດສຽງທີ່ວ່າອ່ານພະສູດນັ້ນ ແລ້ວສົ່ງໄປໃຫ້ທາງແອດມິນເພິ່ນອັບໂຫຼດເຂົ້າຢູ່ໃນດາຕາເບສ ແລ້ວຈຶ່ງເອົາລິງນັ້ນມາ ແອດມິນຈະເປັນຜູ້ເອົາລິງນັ້ນມາແປະເອງ ຫຼືຕິດຕໍ່ຫາແອດມິນກໍໄດ້ເນາະ ໂຕນີ້. ຈາກນັ້ນກໍເວລາມີແຕ່ສາມຊ່ອງເນາະທີ່ຈະເພີ່ມ, ຈາກນັ້ນກໍກົດເຊບເຂົ້າໄປ. ຕອນນີ້ກໍຈະເຫັນພະສູດເພີ່ມຂຶ້ນມາໜຶ່ງອັນແລ້ວເນາະ. ນີ້ ໂຕນີ້ກົດເຂົ້າໄປເບິ່ງ ແລ້ວເວລາທີ່ຈະແກ້ໄຂພະສູດກໍຄືແມ່ນປຸ່ມໂຕນີ້ເນາະ ໂຕ ຊ ທີ່ເປັນເອດິດນີ້ ກໍຈະແກ້ໄຂຕາມນີ້ເລີຍ ແລ້ວກໍກົດເຊບເຂົ້າໄປ ພະສູດກໍຈະປ່ຽນເນາະ. ສ່ວນວິທີລຶບກໍຈະມີປຸ່ມໂຕນີ້ ບໍ່ແມ່ນ ຈະກັບຄືນມາໜ້ານີ້ເນາະ ກົດໂຕນີ້ຄ້າງ ແລ້ວກົດສາມຈ້ຳ ແລ້ວກໍກົດດີລີດ ແລ້ວກໍຄອນເຟີມດີລີດໄປ. ຫຼືວ່າຖ້າຢາກເພີ່ມສຽງເອງເນາະ ມັນຈະມີປຸ່ມຢູ່ບ່ອນນີ້ ໃຫ້ກົດເຂົ້າໄປ. ມັນຈະເປັນລິງຂອງບ່ອນອັບໂຫຼດໄຟລ໌ເນາະ. ແຕ່ວ່າໂຕນີ້ນີ້ຕ້ອງໄດ້ໃຫ້ແອດມິນເປັນຄົນແອັດແອັກເຄົາຂອງຈີເມວເຂົ້າ ຈຶ່ງສາມາດອັບໂຫຼດໄຟລ໌ໄດ້. ຕໍ່ໄປຈະເປັນການເພີ່ມວິດີໂອ ແມ່ນຢູ່ແທັບໂຕນີ້ເນາະ ແລ້ວກໍກົດປຸ່ມເລກບວກຄືເກົ່າ. ຈາກນັ້ນກໍໃສ່ຊື່ວິດີໂອ. ອັນນີ້ຈະເປັນຂໍ້ຄວາມທີ່ຕ້ອງການຢາກໃຫ້ເສີດເຫັນໃນຕອນເສີດຊື່ວິດີໂອເນາະ. ຈະໃສ່ຫຼືບໍ່ໃສ່ກໍໄດ້ເນາະ ໂຕພະສູດນີ້ເນາະ. ໂຕນີ້ກໍມາເລືອກໝວດທຳຄືເກົ່າ. ຈາກນັ້ນວິທີເພີ່ມລິງກໍຄືຈະເອົາລິງຈາກຢູທູບມາເປີດເນາະ. ກໍຄືໄປເຂົ້າຢູທູບ ເມື່ອເຂົ້າມາໜ້າຢູທູບແລ້ວເນາະ ຈະມີປຸ່ມແຊ ແລ້ວກົດປຸ່ມແຊນີ້ ແລ້ວກໍກັອບປີ້ລິງເອົາຈາກຢູທູບເນາະ ມາແປະໃສ່ຊ່ອງລິງນີ້ ແລ້ວກໍກົດເຊບເຂົ້າໄປ. ແລ້ວ ລອງໄປເບິ່ງຢູ່ໃນເວັບບຸດດາ ເວັບທຳມະເນາະ. ແລ້ວເຂົ້າໄປໝວດວິດີໂອ ຈະສັງເກດເຫັນວ່າມີວິດີໂອທີ່ວ່າເພີ່ມເຂົ້າມາແລ້ວເນາະ ທີ່ເຮົາໄດ້ຈາກລິ້ງຢູທູບເມື່ອກີ້. ໂອເຄ ຕໍ່ໄປກະປຸ່ມນີ້ເນາະ ສົມມຸດຢາກແກ້ໄຂວິດີໂອ ກະກົດປຸ່ມນີ້ກະໄດ້ ຫຼືກົດເຂົ້າໄປໃນນີ້ ແລ້ວກົດປຸ່ມ Edit ຕົວນີ້ຄືເກົ່າ ກະຈະແກ້ໄຂໄດ້ປົກກະຕິ. ຫຼືຕ້ອງການລຶບກໍຈະກົດປຸ່ມນີ້ກໍໄດ້ເນາະ ຫຼືກົດປຸ່ມນີ້ຄ້າງແລ້ວກໍລຶບຄືເກົ່າ. ສ່ວນຕໍ່ໄປຈະເປັນແທັບການເພີ່ມປຶ້ມ ຫຼືວ່າເພີ່ມແຜນຜັງ ກະກົດປຸ່ມ Add ຄືເກົ່າເນາະ ໃສ່ຊື່ປຶ້ມເຂົ້າໄປ. ນີ້ຈະເປັນໝວດໄຟລ໌ເນາະ ມັນຈະມີສາມໝວດ ກໍຄືປຶ້ມ, ແຜນຜັງ ແລ້ວກໍເປັນຮູບພະສູດບໍ ຫຼືຮູບທີ່ວ່າພາບແຜນຜັງ. ຖ້າຈະເປັນປຶ້ມກໍກົດປຶ້ມເນາະ. ອັນນີ້ກໍເປັນໝວດທຳຂອງແຕ່ລະຢ່າງເນາະ. ອັນນີ້ຈະເປັນລິ້ງຂອງປຶ້ມ ເປັນຈາກ Google Drive ເນາະ. ເຮົາກໍຈະໄປເຂົ້າ Google Drive ຂອງເຮົາເອງ. ສົມມຸດເປັນປຶ້ມອິດທິບາດເນາະ. ອັນນີ້ເຮົາຕ້ອງມີແອັກເຄົາ Gmail ເນາະ ຂອງ Google Drive ກ່ອນເນາະ. ແລ້ວວິທີອັບໂຫຼດໄຟລ໌ຮູບກະຄືຄລິກຂວາ ແລ້ວມັນກໍຈະມີອັບໂຫຼດໄຟລ໌ເຂົ້າໄປ. ອັນນີ້ເປັນ ໄປເລືອກໄຟລ໌ PDF ທີ່ຈະອັບໂຫຼດເນາະ. ອັນນີ້ຫຼັງຈາກອັບໂຫຼດແລ້ວ ເຮົາກໍກົດປຸ່ມແຊນີ້ ແລ້ວກໍກັອບປີ້ລິ້ງໄປ. ແຕ່ວ່າກ່ອນທີ່ກັອບປີ້ລິ້ງ ກໍຄືຕ້ອງເຊັກວ່າມັນເປັນ Anyone with link ຫຼືວ່າສາມາດເບິ່ງໄດ້ທຸກຄົນເນາະ. ຈາກນັ້ນກໍເອົາລິ້ງມາແປະໃນຊ່ອງນີ້ເນາະ. ສ່ວນອັນນີ້ເປັນຮູບທີ່ວ່າເຮົາເອົາມາສະແດງຕອນຢູ່ອັນປຶ້ມອະເນາະ. ຮູບໜ້ານີ້ເນາະ ໜ້າທີ່ວ່າເປັນລຽນສະແດງກັນນະ. ເຮົາກະເລືອກເອົາຫົວໜ້າປຶ້ມນີ້ເນາະ. ອາດຈະທຳການແຄປເອົາຈັ່ງຊີ້ກໍໄດ້ເນາະ. ຈາກນັ້ນກໍຫາເວັບຕົວໃດກໍໄດ້ນະ ແນະນຳກໍຄືແມ່ນເວັບຕົວນີ້ເນາະ. ແລ້ວກໍກົດອັບໂຫຼດໄຟລ໌ຮູບເຂົ້າໄປ. ອັນນີ້ຊື່ເວັບແມ່ນ imgbb.com ເນາະ. ຫຼັງຈາກອັບໂຫຼດແລ້ວເນາະ ປ່ຽນຕົວນີ້ເປັນ direct link ແລ້ວ copy link ໄປ ແລ້ວກໍມາເພີ່ມຢູ່ນີ້ ແລ້ວກໍກົດເຊບ. ອັນນີ້ແມ່ນປຸ່ມສຳລັບອັບເດດຂໍ້ມູນເນາະ ແຕ່ປົກກະຕິມັນກໍຈະມາອໍໂຕ້ເນາະ ແຕ່ວ່າຕອນນີ້ເຮົາບໍ່ໄດ້ປ່ຽນໜ້າ ກໍເລີຍຕ້ອງໄດ້ກົດໄວ້. ສັງເກດວ່າປຶ້ມເຮົາມາແລ້ວເນາະ ຕົວນີ້ເນາະ ຕົວນີ້ຈະກົດເຂົ້າໄປເບິ່ງໄດ້ປົກກະຕິ ຫຼືຈະ ດາວໂຫຼດຢູ່ນີ້ກໍໄດ້ເນາະ ເພື່ອດາວໂຫຼດໄປເບິ່ງເປັນໄຟລ໌ PDF ໃນຄອມບໍ ຫຼືວ່າໃນໂທລະສັບ ຫຼືຊິກົດປຸ່ມນີ້ເພື່ອເຂົ້າໄປເບິ່ງຢູ່ໃນ Google Drive ເລີຍກໍໄດ້ ເພາະລິງມັນມາຈາກ Google Drive. ຕໍ່ໄປຈະເປັນປະຕິທິນທຳ ກໍຄືງານຕ່າງໆ ທີ່ວ່າບອກວ່າມື້ໃດແດ່ ຫຼືວ່າເປັນໂປສເຕີເນາະ ຂອງງານຕ່າງໆ ກະປຸ່ມເປີດ ເພີ່ມຄືເກົ່າເນາະ. ໂປສເຕີຕົວນີ້ຈະເປັນລິງຮູບຂອງໂປສເຕີ. ກະໃຊ້ວິທີເກົ່າເນາະ ກໍຄືເອົາເຂົ້າມາເວັບຕົວນີ້ ແລ້ວກະອັບໂຫຼດຮູບໂປສເຕີກໍໄດ້. ສົມມຸດຮູບນີ້ເນາະ ເປັນໂປສເຕີຂອງງານກໍໄດ້ ກັອບປີ້ລິງໄປ ແລ້ວກໍໄປໃສ່ນີ້ ແລ້ວກໍໃສ່ຊື່ຂອງງານນັ້ນ. ອັນນີ້ກໍເປັນມື້ເລີ່ມງານ ແລະ ມື້ຈົບງານບໍ. ອັນນີ້ເປັນລາຍລະອຽດຂອງງານ. ສ່ວນໂຊຊຽວນີ້ກໍຈະເປັນເພຈຂອງວັດ ຫຼືວ່າເພຈຂອງງານນັ້ນ. ອາດຈະໃສ່ເປັນ ສົມມຸດເອົາລິງເຟສບຸກເຂົ້າໄປກ່ອນ. ໂລເຄຊັນກໍແມ່ນເປັນແມັບເນາະ ລິງ Google Map ກໍໄດ້. ສົມມຸດໃສ່ລິງວັດປ່າຖ້ຳກອກມ້າເຂົ້າໄປເນາະ ແລ້ວກະຊອກກົດແຊ ກໍກັອບປີ້ລິງໄປ ກໍເອົາໃສ່ນີ້. ຖ້າມີສະຖານທີ່ຫຼາຍສະຖານທີ່ກໍສາມາດແອັດໄປເລື້ອຍໆເນາະ ສູງສຸດກໍສີ່ສະຖານທີ່. ຈາກນັ້ນກໍກົດເຊບໄປ ແລ້ວກໍຈະມາເຂົ້າເບິ່ງເວັບທຳມະເນາະ. ໜ້າປະຕິທິນ ໂອເຄ ກໍຈະເຫັນອີເວັນນີ້ເພີ່ມຂຶ້ນມາ ວັນທີ 3 ແມ່ນບໍ່ ຫາວັນທີ 11 11 12 ປະມານນີ້. ແລ້ວກົດເຂົ້າໄປ ຈະສາມາດກົດແຊໃຫ້ຄົນອື່ນກໍໄດ້ເນາະ ແມ່ນຜູ້ທີ່ຢາກມາງານນີ້. ໂອເຄ ຕົວນີ້ຈະເປັນໝວດພາສາອັງກິດເນາະ ແຕ່ຕົວນີ້ຍັງບໍ່ໄດ້ທັນໄດ້ເອົາໄປໃຫ້ສະແດງເທື່ອເນາະ ກໍເລີຍບໍ່ໄດ້ໃຊ້ເທື່ອ. ໂອເຄ ໜ້າຈະຈົບພຽງເທົ່ານີ້ເນາະ ຂອບໃຈ.